ພີ່ນ້ອງເຄີຍຮູ້ສຶກວ່າພະເຈົ້າງຽບບໍ່? ຮູ້ສຶກວ່າອະທິຖານໄປແລ້ວ ຄຳອະທິຖານຂອງເຮົາບໍ່ໄປເຖິງພະເຈົ້າ, ເໝືອນກັບອະທິຖານໄປກໍບໍ່ໄດ້ຄຳຕອບ ແລະ ຫາຍໄປໃນອາກາດ. ສະບາຍດີພີ່ນ້ອງທຸກຄົນ, ຂໍຕ້ອນຮັບພີ່ນ້ອງເຂົ້າສູ່ລາຍການ Hope Devotion ລາຍການທີ່ນຳຄວາມຫວັງ ແລະ ຄຳໜູນໃຈມາໃຫ້ພີ່ນ້ອງ. ມື້ນີ້ມາພົບກັບອາເຟີຍ ແລະ ທີມງານວັນໂຮບ, ພວກເຮົາຈະມາສຶກສາພະຄຳຂອງພະເຈົ້າຮ່ວມກັນ ໃນພະຄຳປະຖົມມະການ ບົດທີ 17 ຂໍ້ 1 ເຖິງຂໍ້ 8 ຂໍ້ 10 ຂໍ້ 23 ແລະ ຂໍ້ທີ 25. ຂໍເຊີນພີ່ນ້ອງຮ່ວມໃຈກັນທີ່ຈະຕິດຕາມເນາະ. ຂ້ານ້ອຍຂໍອະນຸຍາດອ່ານພະຄຳຂອງພະເຈົ້າ. ປະຖົມມະການ ບົດທີ 17 ຂໍ້ທີ 1 ເປັນຕົ້ນໄປ ກ່າວວ່າດັ່ງນີ້: ເມື່ອອັບຣາມອາຍຸໄດ້ 99 ປີ, ພະເຈົ້າຢາເວໄດ້ປາກົດແກ່ເພິ່ນ ແລະ ກ່າວວ່າ, ເຮົາເປັນພະເຈົ້າອົງຊົງລິດອຳນາດຍິ່ງໃຫຍ່. ຈົ່ງເຊື່ອຟັງເຮົາ ແລະ ປະພຶດແຕ່ສິ່ງທີ່ຊອບທຳ. ເຮົາຈະເຮັດພັນທະສັນຍາກັບເຈົ້າ ແລະ ຈະໃຫ້ເຈົ້າມີເຊື້ອສາຍຢ່າງຫຼວງຫຼາຍ. ອັບຣາມກົ້ມກາບລົງທີ່ພື້ນດິນ ແລະ ພະເຈົ້າກ່າວວ່າ, ນີ້ແມ່ນພັນທະສັນຍາທີ່ເຮົາເຮັດກັບເຈົ້າ, ຄືເຮົາສັນຍາວ່າເຈົ້າຈະເປັນບັນພະບຸລຸດຂອງຊົນຊາດທັງຫຼາຍ. ຊື່ເຈົ້າຈະບໍ່ແມ່ນອັບຣາມອີກຕໍ່ໄປ, ແຕ່ເຈົ້າຈະມີຊື່ໃໝ່ວ່າອັບຣາຮາມ, ເພາະເຮົາກຳລັງຈະໃຫ້ເຈົ້າເປັນບັນພະບຸລຸດຂອງຫຼາຍຊົນຊາດ. ເຮົາຈະໃຫ້ເຈົ້າມີເຊື້ອສາຍຢ່າງຫຼວງຫຼາຍ ແລະ ບາງຄົນໃນເຊື້ອສາຍນັ້ນຈະເປັນເຖິງກະສັດ. ເຈົ້າຈະມີເຊື້ອສາຍຢ່າງຫຼວງຫຼາຍຈົນກາຍເປັນປະຊາຊາດຕ່າງໆ. ເຮົາຈະຕັ້ງພັນທະສັນຍາຂອງເຮົາລະຫວ່າງເຮົາກັບເຈົ້າ ແລະ ເຊື້ອສາຍຂອງເຈົ້າໃຫ້ເປັນພັນທະສັນຍາສືບໄປສຳລັບຄົນເຊັ່ນຕໍ່ໆໄປ. ເຮົາຈະເປັນພະເຈົ້າຂອງເຈົ້າ ແລະ ພະເຈົ້າຂອງເຊື້ອສາຍຂອງເຈົ້າ. ເຮົາຈະມອບດິນແດນທີ່ເຈົ້າອາໄສຢູ່ໃນປັດຈຸບັນໃນຖານະເປັນຄົນຕ່າງດ້າວນີ້ ໃຫ້ແກ່ເຈົ້າ ແລະ ເຊື້ອສາຍຂອງພວກເຈົ້າ. ດິນແດນການາອານທັງໝົດຈະເປັນຂອງພວກເຈົ້າຕະຫຼອດໄປ ແລະ ເຮົາຈະເປັນພະເຈົ້າຂອງພວກເຂົາ. ໃນຂໍ້ທີ 10 ກ່າວວ່າ, ນີ້ຄືພັນທະສັນຍາຂອງເຮົາທີ່ມີຕໍ່ກັບເຈົ້າ ແລະ ເຊື້ອສາຍຂອງເຈົ້າ, ຕ້ອງຖືຮັກສາ, ຄືໃຫ້ຜູ້ຊາຍທຸກຄົນຈະຕ້ອງເຮັດພິທີຕັດ. ຂໍ້ 23 ເຖິງຂໍ້ 25 ກ່າວວ່າດັ່ງນີ້, ເພື່ອເຮັດຕາມທີ່ພະເຈົ້າໄດ້ສັ່ງໄວ້. ໃນມື້ດຽວກັນນັ້ນ, ອັບຣາຮາມກໍເຮັດພິທີຕັດໃຫ້ແກ່ອິດສະມາເອນ ພ້ອມທັງຄົນໃຊ້ທຸກໆຄົນ ກັບຜູ້ທີ່ເກີດໃນເຮືອນ ແລະ ຜູ້ທີ່ໄດ້ຖືກຊື້ມາ. ອັບຣາຮາມເຮັດພິທີຕັດເມື່ອເພິ່ນມີອາຍຸ 99 ປີ ແລະ ອິດສະມາເອນກໍເຮັດພິທີຕັດເມື່ອລາວອາຍຸໄດ້ 13 ປີ. ຮ່ວມໃຈກັນອະທິຖານ. ຂ້າແດ່ພະເຈົ້າຢາເວ ອົງຜູ້ເປັນເຈົ້າ ສັນລະເສີນພະອົງ. ພວກຂ້ານ້ອຍກຳລັງສຶກສາຖ້ອຍຄຳຂອງພະເຈົ້າ, ຂໍເຊີນພະວິນຍານບໍລິສຸດຂອງພະອົງເປີດຫູຕາໃຈ, ໃຫ້ຄວາມເຂົ້າໃຈ ແລະ ສອນພວກຂ້ານ້ອຍແຕ່ລະຄົນເປັນການສ່ວນຕົວ. ກາບທູນຂໍໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງ ມີຄົນເຄີຍຖາມວ່າ ການເຊື່ອໃນອົງພະເຢຊູຄຣິດເຈົ້າ, ການເປັນຄຣິສຕຽນ ແລະ ການນັບຖືສາສະໜານັ້ນຕ່າງກັນບໍ່? ພີ່ນ້ອງ ຄຳຕອບກໍຄືວ່າຕ່າງ. ເພາະວ່າຫຍັງ? ເພາະວ່າການທີ່ເຮົາເຊື່ອພະເຈົ້ານັ້ນເປັນເລື່ອງຂອງຄວາມສຳພັນ ພີ່ນ້ອງ, ເປັນເລື່ອງຄວາມສຳພັນລະຫວ່າງເຮົາກັບພະເຈົ້າ, ບໍ່ເໝືອນກັບການນັບຖືສາສະໜາ. ການນັບຖືສາສະໜານັ້ນເປັນເໝືອນການທີ່ເຮົາເຮັດຕາມພິທີກຳຕ່າງໆຂອງສາສະໜາ, ເຮັດຕາມຄຳສອນຂອງສາສະໜາທີ່ເຮົາເຊື່ອ ແລະ ສັດທານັ້ນ. ແຕ່ການທີ່ເຮົາເປັນຄຣິສຕຽນ ເປັນເລື່ອງຂອງຄວາມສຳພັນລະຫວ່າງເຮົາກັບພະເຈົ້າ, ໝາຍຄວາມວ່າການເປັນຄຣິສຕຽນນັ້ນ ພະເຈົ້າເຂົ້າມາກ່ຽວຂ້ອງ, ມີສ່ວນໃນຊີວິດຂອງເຮົາໃນທຸກດ້ານ, ບໍ່ວ່າຈະເປັນທາງດ້ານຮ່າງກາຍ, ຈິດໃຈ ແລະ ຈິດວິນຍານ. ຄົນທີ່ເປັນຄຣິສຕຽນແທ້ຈະຕ້ອງມີປະສົບການກັບພະເຈົ້າເນາະ. ຄືບາງຄົນກໍມີປະສົບການໄດ້ສຳຜັດເຖິງການຊົງສະຖິດຢູ່ດ້ວຍຂອງພະເຈົ້າ, ບາງຄົນກໍສຳຜັດໄດ້ເຖິງການຊົງນຳຂອງພະເຈົ້າ, ບາງຄົນສຳຜັດໄດ້ເຖິງການປົກປ້ອງຄຸ້ມຄອງຂອງພະເຈົ້າ, ບາງຄົນສຳຜັດໄດ້ເຖິງສຽງຂອງພະເຈົ້າ, ໄດ້ຍິນສຽງຂອງພະອົງ, ບາງຄົນກໍສຳຜັດເຖິງພະພອນຂອງພະເຈົ້າ ແລະ ກໍບໍ່ແມ່ນເປັນພຽງແຕ່ການປະຕິບັດຕາມຄຳສອນຂອງສາສະໜາ ແລະ ກໍສະບາຍໃຈເນາະ. ໝາຍຄວາມວ່າການເປັນຄຣິສຕຽນນັ້ນ ເຮົາສຳຜັດພະເຈົ້າ, ເຮົາມີຄວາມສຳພັນສ່ວນຕົວກັບພະອົງ. ແຕ່ພີ່ນ້ອງ ມີບາງຄັ້ງທີ່ປະສົບການແບບນີ້ນີ້ອາດຈະບໍ່ເກີດຂຶ້ນ. ບາງຄັ້ງເຮົາຮູ້ສຶກວ່າ ເຮົາຮູ້ສຶກອ້າງວ້າງ, ເຮົາຮູ້ສຶກໂດດດ່ຽວ, ເຮົາຮູ້ສຶກວ່າເຮົາອະທິຖານໄປແລ້ວ, ຄຳອະທິຖານຂອງເຮົາມັນຫາຍໄປໃນອາກາດ, ຄຳອະທິຖານຂອງເຮົາໄປບໍ່ເຖິງພະເຈົ້າ. ພີ່ນ້ອງ, ມື້ນີ້ເຮົາຈະມາສຶກສາຮຽນຮູ້ວ່າເລື່ອງນີ້ເກີດຂຶ້ນໄດ້ແນວໃດ ແລະ ເຮົາຈະມີວິທີແກ້ແນວໃດ. ເຮົາຈະມາສຶກສາເລື່ອງນີ້ຈາກຊີວິດຂອງຄົນຄົນໜຶ່ງ, ເປັນບຸກຄົນທີ່ສຳຄັນໃນພະຄຳພີ, ນັ້ນກໍຄືທ່ານອັບຣາຮາມ. ດັ່ງທີ່ພວກເຮົາໄດ້ອ່ານພະຄຳຂອງພະເຈົ້າໃນປະຖົມມະການບົດທີ 17 ຜ່ານໄປ. ມື້ນີ້ຂ້ານ້ອຍໃສ່ຊື່ວ່າ ເມື່ອພະເຈົ້າງຽບ, ພີ່ນ້ອງ, ເມື່ອພະເຈົ້າງຽບ, ພີ່ນ້ອງຈະເຮັດຈັ່ງໃດ? ເມື່ອພະເຈົ້າງຽບ, ເຮົາຈະເຮັດຈັ່ງໃດກັບຄວາມສຳພັນຂອງເຮົາກັບພະອົງ? ມື້ນີ້ເຮົາຈະແບ່ງອອກເປັນສອງຫົວຂໍ້ໃຫຍ່. ຫົວຂໍ້ທີໜຶ່ງແມ່ນປະສົບການທີ່ຜ່ານມາຂອງອັບຣາຮາມເປັນແນວໃດ? ປະສົບການຂອງເພິ່ນກັບພະເຈົ້າທີ່ຜ່ານມາ, ເພິ່ນມີປະສົບການຫຍັງກັບພະເຈົ້າ? ແລະ ຫົວຂໍ້ທີສອງ, ເມື່ອພະເຈົ້າງຽບ, ມີເຫດຜົນຫຍັງ, ເປັນຫຍັງພະເຈົ້າຈຶ່ງງຽບເນາະ? ເຮົາຈະມາເບິ່ງຫົວຂໍ້ທີໜຶ່ງ, ປະສົບການທີ່ຜ່ານມາຂອງອັບຣາຮາມເນາະ. ພະເຈົ້າປາກົດແກ່ອັບຣາຮາມ ແລະ ເອີ້ນເພິ່ນໃຫ້ຕິດຕາມພະອົງເມື່ອເພິ່ນອາຍຸ 75 ປີ. ເວລານັ້ນພະເຈົ້າສັນຍາວ່າຈະອວຍພອນເພິ່ນໃຫ້ເປັນຊົນຊາດໃຫຍ່ ໃນປະຖົມມະການບົດທີ 12 ຂໍ້ 1 ເຖິງຂໍ້ 3 ເນາະ. ສ່ວນຫຼາຍຄົນຈະຄຸ້ນເຄີຍຂໍ້ທີ 3 ບອກວ່າຫຍັງ? ພະເຈົ້າສັນຍາວ່າເຮົາຈະອວຍພອນຜູ້ທີ່ອວຍພອນເຈົ້າ, ແຕ່ເຮົາຈະສາບແຊ່ງຜູ້ທີ່ສາບແຊ່ງເຈົ້າ, ແລະ ໂດຍຜ່ານທາງເຈົ້າ ເຮົາຈະອວຍພອນຊົນຊາດທັງປວງ. ສະນັ້ນພະເຈົ້າສັນຍາວ່າຈະອວຍພອນອັບຣາຮາມ ແລະ ເພິ່ນກໍເຊື່ອຟັງພະເຈົ້າ. ແລະ ເມື່ອເພິ່ນເດີນທາງມາຮອດການາອານ, ພະເຈົ້າກໍປາກົດກັບເພິ່ນອີກຫຼາຍຄັ້ງເນາະ. ພະເຈົ້າສັນຍາວ່າຈະຍົກດິນແດນການາອານທັງໝົດໃຫ້ເປັນມໍລະດົກຂອງເພິ່ນ ໃນຂໍ້ທີ 7 ເນາະ, ບົດທີ 12 ຂໍ້ 7, ປະຖົມມະການບົດ 12 ຂໍ້ 7 ນັ້ນ. ແລະ ອັບຣາຮາມກໍສ້າງແທ່ນບູຊານະມັດສະການພະເຈົ້າໃນຂໍ້ທີ 9. ພະເຈົ້າປາກົດກັບອັບຣາຮາມ, ກ່າວກັບເພິ່ນຕະຫຼອດໄລຍະເວລາທີ່ຜ່ານມາ, ຈົນຮອດປະຖົມມະການບົດທີ 14 ຂໍ້ 14 ເຖິງ 18. ພະເຈົ້າກໍປາກົດກັບອັບຣາຮາມອີກ. ໃນຄັ້ງນີ້ພະເຈົ້າບອກກັບເພິ່ນວ່າ ໃຫ້ເຈົ້າເບິ່ງດິນແດນທັງໝົດທີ່ເຈົ້າເຫັນຢູ່ນີ້ວ່າກວ້າງໃຫຍ່ໄພສານພຽງໃດ. ນັ້ນກໍຄືດິນແດນຂອງບັນດາປະເທດຕາເວັນອອກກາງໃນປັດຈຸບັນນີ້. ພະເຈົ້າສັນຍາວ່າຈະຍົກໃຫ້ເປັນມໍລະດົກຂອງອັບຣາຮາມນະ, ຈະຍົກໃຫ້ເພິ່ນ ແລະ ເຊື້ອສາຍຂອງເພິ່ນ. ມາຮອດປະຖົມມະການບົດທີ 15 ພະເຈົ້າປາກົດກັບອັບຣາຮາມອີກ ແລະ ສົນທະນາກັບເພິ່ນຍາວເນາະ. ໃນຄັ້ງນີ້ພະເຈົ້າບອກກັບເພິ່ນວ່າ ພະເຈົ້າຈະໃຫ້ເພິ່ນມີລູກຊາຍ, ພະເຈົ້າສັນຍາວ່າຈະໃຫ້ເພິ່ນມີລູກຊາຍ. ແຕ່ພໍມາຮອດປະຖົມມະການບົດທີ 16 ອັບຣາຮາມກໍລໍຄອຍມາເປັນເວລາ 10 ປີແລ້ວໃດເນາະ, 10 ປີ. ເພິ່ນກໍເຂົ້າໃຈຜິດວ່າຄຳສັນຍາວ່າຈະໃຫ້ເພິ່ນມີລູກຊາຍນີ້ ອາດຈະໝາຍເຖິງການໃຫ້ອັບຣາຮາມມີເມຍເພີ່ມອີກໜຶ່ງຄົນເນາະ, ຄືມີເມຍນ້ອຍ. ເພາະວ່ານາງຊາຣາເມຍຂອງເພິ່ນນີ້ກໍເຖົ້າແກ່ຫຼາຍແລ້ວ, ປະຈຳເດືອນກໍໝົດແລ້ວເນາະ. ຖ້າຕາມວິທະຍາສາດໃນປັດຈຸບັນເນາະ, ວົງການການແພດ, ຖ້າວ່າເຮົາໝົດປະຈຳເດືອນແລ້ວກໍບໍ່ສາມາດມີລູກໄດ້ເນາະ. ໃນສະໄໝນັ້ນ ອັບຣາຮາມ ແລະ ຊາຣາກໍຄິດວ່າ ການທີ່ພະເຈົ້າຈະໃຫ້ພວກເພິ່ນມີລູກນັ້ນ ອາດຈະແມ່ນມີລູກຜ່ານທາງເມຍອີກຄົນໜຶ່ງເນາະ. ກໍເລີຍຍົກນາງຮາກາສາວໃຊ້ຂອງຊາຣາໃຫ້ເປັນເມຍນ້ອຍຂອງອັບຣາຮາມ. ແລະ ຕໍ່ມາກໍມີລູກແທ້ ພີ່ນ້ອງ, ໃນປະຖົມມະການບົດທີ 16 ຮາກາໄດ້ເກີດລູກຊາຍຄົນໜຶ່ງ ແລະ ອັບຣາຮາມຕັ້ງຊື່ວ່າອິດສະມາເອນເນາະ. ແລະ ມາເຖິງປະຖົມມະການບົດທີ 17 ຂໍ້ 1 ທີ່ເຮົາອ່ານເມື່ອກີ້ນີ້, ທີ່ຈິງປະຖົມມະການບົດທີ 16 ຂໍ້ 16 ນັ້ນ ກັບປະຖົມມະການບົດທີ 17 ຂໍ້ 1 ຕໍ່ກັນເລີຍເນາະ. ແຕ່ວ່າໄລຍະເວລາຂອງພະຄຳພີທີ່ບັນທຶກໄວ້ແມ່ນ ເມື່ອອັບຣາຮາມໄດ້ອິດສະມາເອນນັ້ນ ເພິ່ນອາຍຸ 86 ປີເນາະ, 86 ປີ. ແລະ ເມື່ອມາຮອດປະຖົມມະການບົດ 17 ຂໍ້ 1 ນັ້ນ ພະເຈົ້າກ່າວກັບອັບຣາຮາມອີກຄັ້ງຕອນເພິ່ນອາຍຸ 99 ປີ. 99 ປີລົບ 86 ອອກເທົ່າໃດພີ່ນ້ອງ? ອອກ 13 ປີ. ພະເຈົ້າງຽບ ບໍ່ເວົ້າຫຍັງກັບອັບຣາຮາມເລີຍຕະຫຼອດເວລາ 13 ປີ. ມາເບິ່ງຫົວຂໍ້ທີສອງ ວ່າເປັນຫຍັງພະເຈົ້າຈຶ່ງງຽບພີ່ນ້ອງ? ເພາະວ່າພະເຈົ້າເນາະ ໄດ້ກ່າວກັບອັບຣາຮາມມາແລ້ວຕະຫຼອດ 11 ປີ, ອັບຣາຮາມກໍເຊື່ອຟັງ. ແຕ່ພໍມາຮອດໄລຍະໜຶ່ງ ອັບຣາຮາມບໍ່ເຊື່ອຟັງພະເຈົ້າ. ພໍແຕ່ອິດສະມາເອນເກີດເນາະ ພະເຈົ້າກໍງຽບເລີຍ, ງຽບຈົນມາຮອດປະຖົມມະການບົດທີ 17 ຂໍ້ 1 ນັ້ນເນາະ, 86 ປີ, ເພິ່ນອາຍຸ 86 ປີ, ພະເຈົ້າງຽບບໍ່ກ່າວກັບເພິ່ນຈົນເພິ່ນອາຍຸ 99 ປີ ພະເຈົ້າຈຶ່ງກ່າວກັບເພິ່ນ. ພະເຈົ້າງຽບເພາະຫຍັງພີ່ນ້ອງ? ເພາະໃນປະຖົມມະການບົດ 15 ຂໍ້ 16 ກ່າວວ່າ ພະເຈົ້າບອກເຫດການທຸກຢ່າງເນາະ, ບອກແຜນການທຸກຢ່າງກັບອັບຣາຮາມແລ້ວ, ແຕ່ເພິ່ນບໍ່ເຮັດຕາມ, ເພິ່ນບໍ່ສາມາດລໍຄອຍພະເຈົ້າໄດ້, ເພິ່ນໃຈຮ້ອນ, ເພິ່ນຢາກມີລູກດ້ວຍວິທີຂອງເພິ່ນເອງເນາະ, ເພິ່ນຈຶ່ງເຮັດຕາມໃຈຕົວເອງ, ເຮັດຕາມຄວາມຄິດຂອງຕົວເອງ, ພະຍາຍາມມີລູກດ້ວຍວິທີຂອງຕົວເອງ. ພີ່ນ້ອງ ຫຼາຍຄັ້ງ ຂ້ານ້ອຍກໍເໝືອນກັນ, ຂ້ານ້ອຍກໍເຊື່ອວ່າພີ່ນ້ອງກໍເໝືອນກັນເນາະ. ຫຼາຍຄັ້ງເມື່ອເຮົາລໍຄອຍຄຳຕອບຈາກພະເຈົ້າ, ຄຳຕອບນັ້ນບໍ່ມາຈັກເທື່ອ, ເຮົາກໍຄິດໄປເອງວ່າເຮົາຄວນເຮັດແບບນີ້ ຄວນເຮັດແບບນັ້ນ, ທັງໆທີ່ຍັງບໍ່ເຖິງເວລາຂອງພະເຈົ້າ. ຂໍພະເຈົ້າຊ່ວຍເຮົາທີ່ເຮົາຈະມີຄວາມເຊື່ອວາງໃຈໃນພະອົງ. ດັ່ງນັ້ນ ມາຮອດທີ່ນີ້ ພະເຈົ້າຕີສອນອັບຣາຮາມເນາະ, ພະເຈົ້າບໍ່ກ່າວກັບເພິ່ນເລີຍ. ຈົນມາຮອດປະຖົມມະການບົດທີ 17 ຂໍ້ 1 ພະເຈົ້າຈຶ່ງຢ້ຳກັບເພິ່ນວ່າ ອັບຣາຮາມ, ເຮົາເປັນພະເຈົ້າອົງຊົງລິດອຳນາດຍິ່ງໃຫຍ່, ຈົ່ງເຊື່ອຟັງເຮົາ ແລະ ປະພຶດແຕ່ສິ່ງທີ່ຊອບທຳ. ສິ່ງທີ່ພະເຈົ້າກ່າວໃນທີ່ນີ້ເນາະ, ພະອົງຢາກບອກກັບອັບຣາຮາມວ່າ ພະອົງເປັນພະເຈົ້າອົງຍິ່ງໃຫຍ່, ເປັນພະເຈົ້າທີ່ພຽງຜູ້ດຽວ, ເປັນພະເຈົ້າທີ່ຄອບຄອງ, ຄວບຄຸມຢູ່ເໜືອທຸກສະຖານະການ, ຄວບຄຸມເໜືອທຸກສິ່ງ, ບໍ່ມີອັນໃດທີ່ຢູ່ນອກເໜືອການຄວບຄຸມຂອງພະເຈົ້າ, ພີ່ນ້ອງ. ພະເຈົ້າຂໍເງື່ອນໄຂດຽວຈາກອັບຣາຮາມ ແລະ ຂໍເງື່ອນໄຂດຽວຈາກພວກເຮົາ ຄືການເຊື່ອຟັງ. ຂໍພະເຈົ້າຊ່ວຍເຮົາຈະເຊື່ອຟັງພະເຈົ້າຈົນເຖິງທີ່ສຸດ. ຖ້າພວກເຮົາເຊື່ອ, ພວກເຮົາຈະໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ຖ້າເຈົ້າເຊື່ອ, ເຈົ້າຈະໄດ້ເຫັນສະຫງ່າລາສີຂອງພະເຈົ້າ. ພະຄຳພະເຈົ້າກ່າວໄວ້ ແລະ ເຮັບເຣີບົດ 11 ຂໍ້ 6 ກໍກ່າວວ່າ ຖ້າບໍ່ມີຄວາມເຊື່ອແລ້ວ ຈະເປັນທີ່ພໍພະໄທພະເຈົ້າບໍ່ໄດ້. ເພາະຜູ້ທີ່ມາເຝົ້າພະເຈົ້າຕ້ອງເຊື່ອວ່າພະອົງຊົງພະຊົນຢູ່ ແລະ ພະອົງເປັນຜູ້ປະທານບຳເໜັດລາງວັນ. ພະອົງເປັນຜູ້ທີ່ອວຍພອນພວກເຮົາ. ສະນັ້ນ ຄົນທີ່ເຊື່ອເທົ່ານັ້ນ ພີ່ນ້ອງ ຈະສຳຜັດພະເຈົ້າ. ຄົນທີ່ເຊື່ອເທົ່ານັ້ນ, ຄົນທີ່ເຊື່ອຟັງພະເຈົ້ານັ້ນ ຈະເຫັນຄວາມຍິ່ງໃຫຍ່ຂອງພະເຈົ້າ, ຈະເຫັນໃນພະພອນຂອງພະອົງ. ເງື່ອນໄຂຂອງພະເຈົ້າຕະຫຼອດພະຄຳພີເດີມຈົນຮອດພະຄຳພີໃໝ່ ມີພຽງເງື່ອນໄຂດຽວທີ່ພະເຈົ້າຮຽກຮ້ອງຈາກຄົນຂອງພະອົງ, ນັ້ນກໍຄືການເຊື່ອຟັງ. ພີ່ນ້ອງ, ສະນັ້ນໃນທີ່ນີ້ ຖ້າການບໍ່ເຊື່ອຟັງເກີດຂຶ້ນເນາະ, ໃນປະຖົມມະການບົດທີ 15 ຂໍ້ 4 ເຮົາຈະເຫັນວ່າ ພະເຈົ້າກ່າວວ່າ ເຈົ້າຈະມີລູກຊາຍ. ຄຳວ່າລູກຊາຍໃນທີ່ນີ້ແປວ່າເລືອດເນື້ອເຊື້ອໄຂຂອງເຈົ້າເນາະ, ໝາຍຄວາມວ່າເປັນຜູ້ທີ່ເກີດຈາກເຈົ້າ ແລະ ເມຍຂອງເຈົ້າແທ້ໆ. ໃນທີ່ນີ້ ອັບຣາຮາມຄິດໄປເອງວ່າ ໂອ້ ເມື່ອເຮົາບໍ່ສາມາດມີລູກດ້ວຍວິທີແບບນີ້ ເຮົາກໍສາມາດເຮັດວິທີອື່ນ. ຫຼາຍຄັ້ງເຮົາຄິດວ່າ ເມື່ອເຮົາບໍ່ສາມາດໄດ້ຮັບຄຳຕອບຈາກພະເຈົ້າດ້ວຍວິທີນີ້ ເຮົາກໍຢາກເຮັດວິທີອື່ນຕາມໃຈເຮົາ. ພີ່ນ້ອງ, ການທີ່ເຮົາບໍ່ເຊື່ອຟັງພະເຈົ້ານັ້ນ ໝາຍຄວາມວ່າເປັນຄວາມບາບ. ຄວາມບາບກໍຄືການບໍ່ເຊື່ອຟັງພະເຈົ້ານັ້ນເອງເນາະ. ສະນັ້ນ ອັບຣາຮາມໄດ້ເຮັດບາບ ຄືເພິ່ນໄດ້ມີເມຍນ້ອຍ. ນອກຈາກນັ້ນ ເວລາທີ່ເພິ່ນມີເມຍນ້ອຍແລ້ວເນາະ, ຕະຫຼອດເວລາ 13 ປີ, ນ້ອຍຄິດວ່າອັບຣາຮາມເຈັບຫົວຫຼາຍ. ເພາະວ່າຫຍັງ? ເພິ່ນມີເມຍສອງຄົນ, ເມຍສອງຄົນເພິ່ນກໍຜິດກັນເນາະ, ຜິດກັນ. ນາງຮາກາທີ່ເປັນເມຍນ້ອຍກໍໝິ່ນປະໝາດຊາລາຍ ເພາະວ່າຊາລາບໍ່ມີລູກ. ດັ່ງນັ້ນ ເພິ່ນກໍມາເວົ້າໃຫ້ຜົວຂອງເພິ່ນ, ຜົວຂອງເພິ່ນກໍບໍ່ຮູ້ຊິເຮັດແນວໃດ ກໍອະນຸຍາດໃຫ້ເພິ່ນຂົ່ມເຫງນາງຮາກາ. ອັນນັ້ນມີບັນຫາຫຼາຍຢ່າງເກີດຂຶ້ນເນາະ. ເມື່ອເຮົາບໍ່ເຊື່ອຟັງພະເຈົ້າ ຈະມີບັນຫາຫຼາຍຢ່າງເກີດຂຶ້ນ. ເມື່ອພະເຈົ້າງຽບ ເຮົາກໍຈະບໍ່ໄດ້ຮັບຄຳຕອບຈາກພະອົງ. ສະນັ້ນ ຂໍພະເຈົ້າຊ່ວຍເຮົາ ພີ່ນ້ອງ. ສະຫຼຸບບົດຮຽນໃນມື້ນີ້ຄືວ່າ ຖ້າໃຜຮູ້ສຶກວ່າພະເຈົ້າງຽບເນາະ ດັ່ງອັບຣາຮາມ ໃຫ້ພີ່ນ້ອງເຮັດຄືກັບອັບຣາຮາມ ໃນຂໍ້ທີ 1 ເນາະ, ປະຖົມມະການບົດທີ 17 ຂໍ້ 1 ອັບຣາຮາມກົ້ມກາບລົງພື້ນດິນ. ໝາຍຄວາມວ່າຫຍັງ ພີ່ນ້ອງ? ໝາຍເຖິງການກັບໃຈ, ໝາຍເຖິງການຍອມຈຳນົນ. ອັບຣາຮາມຍອມຈຳນົນຕໍ່ພະເຈົ້າ, ອັບຣາຮາມບອກກັບພະເຈົ້າດ້ວຍການກົ້ມລົງເນາະ, ກົ້ມກາບລົງເຖິງພື້ນດິນເນາະ, ໜ້າຂອງເພິ່ນກົ້ມລົງທີ່ພື້ນດິນ, ໝາຍເຖິງການກັບໃຈໃໝ່. ຖ້າເຮົາຮູ້ສຶກວ່າພະເຈົ້າງຽບ, ໃຫ້ເຮົາສຳຫຼວດຊີວິດຂອງເຮົາເບິ່ງວ່າ ເຮົາໄດ້ກັບໃຈໃໝ່ແທ້ຫຼືຍັງ? ເຮົາໄດ້ເຊື່ອຟັງພະເຈົ້າເຖິງທີ່ສຸດແລ້ວຫຼືບໍ່? ແລ້ວພະເຈົ້າກໍໄດ້ຮື້ຟື້ນພັນທະສັນຍາຂອງພະເຈົ້າກັບອາບຣາຮາມ. ໃນຄັ້ງນີ້ ພະເຈົ້າໃຫ້ເພິ່ນເຮັດພິທີຕັດເນາະ ເພື່ອອາບຣາຮາມຈະບໍ່ລືມຄຳສັນຍາຂອງພະເຈົ້າ. ພິທີຕັດນີ້ໝາຍເຖິງຫຍັງພີ່ນ້ອງ? ພິທີຕັດນີ້ໝາຍເຖິງຄຳສັນຍາທີ່ພະເຈົ້າສັນຍາກັບອາບຣາຮາມເນາະ ວ່າພະເຈົ້າຈະອວຍພອນເພິ່ນ. ພິທີຕັດນີ້ ໃນສະໄໝນັ້ນເຂົາເຈົ້າຈະຕັດປາຍອະໄວຍະວະເພດຂອງຜູ້ຊາຍເນາະ ເພື່ອເປັນເຄື່ອງເຕືອນໃຈ ເປັນສັນຍະລັກວ່າພະເຈົ້າໄດ້ເຮັດສັນຍາກັບອາບຣາຮາມ ແລະ ອາບຣາຮາມເຮັດພັນທະສັນຍາກັບພະເຈົ້າເນາະ ຈະເຊື່ອຟັງພະອົງ. ພີ່ນ້ອງ ມີອັນໃດຫຼືບໍ່ໃນມື້ນີ້ທີ່ເຮົາຕ້ອງຕັດອອກຈາກຊີວິດຂອງເຮົາ? ມີຄວາມບາບໃດທີ່ເຮົາຕ້ອງສາລະພາບຫຼືບໍ່? ມີອັນໃດທີ່ເຮົາຕ້ອງຕັດອອກຈາກຊີວິດບໍ່? ມີຄວາມຜິດບາບໃດທີ່ເຮົາຕ້ອງສາລະພາບບໍ່ພີ່ນ້ອງ? ເພື່ອພະເຈົ້າຈະບໍ່ງຽບ ແຕ່ຕອບຄຳອະທິຖານຂອງພວກເຮົາ. ໃຫ້ເຮົາໄດ້ອະທິຖານຕໍ່ພະເຈົ້າຮ່ວມກັນ. ຂ້າແດ່ພະເຈົ້າຢາເວ ອົງຜູ້ເປັນເຈົ້າ, ພະອົງຊົງເປັນພະເຈົ້າອົງຊົງລິດອຳນາດຍິ່ງໃຫຍ່. ພະອົງຮຽກຮ້ອງຈາກພວກຂ້ານ້ອຍ ເພື່ອໃຫ້ພວກຂ້ານ້ອຍເຊື່ອຟັງພະອົງ ແລະ ປະພຶດໃນສິ່ງທີ່ຖືກຕ້ອງ. ຂ້າແດ່ພະເຈົ້າ, ຫຼາຍຄັ້ງພວກຂ້ານ້ອຍບໍ່ສາມາດເຊື່ອຟັງພະເຈົ້າ ແລະ ເຮັດໃນສິ່ງທີ່ຖືກຕ້ອງໄດ້. ຂໍພະເຈົ້າແປງໃຈພວກຂ້ານ້ອຍຄືນໃໝ່, ຂໍພະອົງປ່ຽນຈິດໃຈຫີນຂອງພວກຂ້ານ້ອຍອອກໄປ, ໃຫ້ຈິດໃຈເນື້ອແກ່ພວກຂ້ານ້ອຍ, ເພື່ອພວກຂ້ານ້ອຍຈະເຊື່ອຟັງພະອົງ, ເຮັດຕາມຖ້ອຍຄຳຂອງພະອົງ, ເພື່ອວ່າພະອົງຈະບໍ່ງຽບຕໍ່ພວກຂ້ານ້ອຍ, ແຕ່ພະອົງຈະຕອບຄຳອະທິຖານຂອງພວກຂ້ານ້ອຍ ແລະ ອວຍພອນພວກຂ້ານ້ອຍ. ຈຶ່ງອະທິຖານຂອບພະຄຸນພະອົງໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.